ລ້ວມັນສະແງດ ສະແງດ ສະແງດ ສະແງດລຶ ສະແງດລຶ ສະແງດລຶນີ້ຄືໜາວຫຼາຍແມ່ນບໍ່? ໄປເບິ່ງຢູ່ພຸ້ນ ຖືກໃຈແລ້ວຂີ່ເຂົ້າມາເລີຍ. ບໍ່ໄດ້ ມັນຕ້ອງຈ່າຍເງິນເພິ່ນກ່ອນນະ ຈັ່ງຂີ່ເຂົ້າມາເນາະ ເນາະ. ຈ່າຍແລ້ວບໍ່? ຍັງ ຍັງ ລົດ ມັດຈຳໄວ້ 500,000 ນັ້ນແຫຼະ. ໂດຍ ເອົາ ລົດຍັງບໍ່ທັນໄດ້ເຫັນໜ້າ ບັດຊິມາຈ່າຍເງິນກ່ອນ ມັນກໍບໍ່ວ່າ ເສຍປຽບເດ້ເນາະ. ໂດຍ ເສຍປຽບໄດ໋ ບາງເທື່ອໝູ່ເອົາລົດແບບໃດມາໃຫ້ເຮົາກໍບໍ່ໄດ້ເດ້. ລົມພີ່ນ້ອງເອີຍ ໜາວແຮງ ໜາວແຮງ. ແລ້ວນີ້ ນີ້ແຫຼະເນາະ ມື້ນີ້ຄືຈະບໍ່ທັນບໍ່ ມື້ນີ້ເນາະ ໜາວໆນີ້ ກິນໝູກະທະບໍ່? ມາລອງລົດຄັນໃໝ່ເນາະ ຫຼືວ່າມື້ອື່ນບໍ່? ກິນໝູກະທະອີກບໍ່? ໄປແມ້ ແລ່ນໄປແມ້ ຄັນໄປ ລົດບໍ່ທັນ. ເອົາເນາະ ເພິ່ນເນາະ ເປີດຄລິບມາກໍ ໂອ້ຍ ພີ່ນ້ອງເອີຍ ເປັນມື້ທີສີ່ທີຫ້າແລ້ວແຫຼະພີ່ນ້ອງເນາະ ອາກາດໜາວ ອາກາດປ່ຽນແຫຼະພີ່ນ້ອງເອີຍ ດູແລສຸຂະພາບ ດູແລການເປັນຢູ່ນີ້ເດີພີ່ນ້ອງເດີ ອາກາດປ່ຽນແປງແລ້ວພີ່ນ້ອງເອີຍ ເລີ່ມປາຍຝົນຕົ້ນໜາວເຕັມໂຕເລີຍລະ ລຸງຄິດວ່າເນາະພີ່ນ້ອງເນາະ. ຢູ່ທາງເມືອງເຊໂປນນີ້ ໂອ້ຍ ພີ່ນ້ອງເອີຍ ໜາວຈົນວ່າຍາມມື້ຄືນຈົນບໍ່ກ້າອາບນ້ຳພີ່ນ້ອງເນາະ ແຕ່ວ່າກໍຕ້ອງອາບຍາມມື້ຄືນ ຍາມມື້ເຊົ້ານີ້ບໍ່ອາບກໍບໍ່ເປັນຫຍັງ ເພາະວ່າອາບຍາມມື້ຄືນແລ້ວ ແລ້ວກໍນອນເນາະພີ່ນ້ອງເນາະ. ເອົາ ພີ່ນ້ອງເອີຍ ເປີດຄລິບມາມື້ນີ້ກໍຢູ່ບ້ານແກ້ງທອງ ເມືອງເຊໂປນ ແຂວງສະຫວັນນະເຂດ ຄືເກົ່າຄືເດີມເນາະພີ່ນ້ອງເນາະ. ພໍດີວ່າທາງທີມງານເຮົາພີ່ນ້ອງເອີຍ ເພິ່ນມີຂ່າວດີມາໃຫ້ທາງນ້ອງຫົວພີ່ນ້ອງເນາະ ກໍຄືຊິບໍ່ແມ່ນເລື່ອງນ້ຳເລື່ອງໃນດອກພີ່ນ້ອງເອີຍ ຈັກແມ່ນຫຍັງ ຖ້າລໍລຸ້ນກັນວ່າຊັ້ນວ່າ ແຕ່ວ່ານ້ຳນີ້ກະຕ້ອງລໍໄປອີກກ່ອນເນາະພີ່ນ້ອງ ສັກພັກໜຶ່ງ ເພາະວ່າທາງຊ່າງສາຍເຈາະເຮົາບໍ່ຄ່ອຍວ່າງພີ່ນ້ອງເອີຍ ເພິ່ນກໍມີການມີງານຫຼາຍໝ່ອງຫຼາຍບ່ອນ ເຮົາກໍຫາຫຼາຍເຈົ້າເລີຍລະ ແຕ່ວ່າເພິ່ນກະມາເຮັດໃຫ້ບໍ່ໄດ້ເນາະພີ່ນ້ອງເນາະ ໃຈເຢັນໆເດີພີ່ນ້ອງເດີ. ເອົາ ຈັ່ງໃດກໍຕາມແຕ່ເນາະພີ່ນ້ອງເນາະ ທາງອັນພະລານໄຊເພິ່ນກະຫຼຸດໄຮ່ຫຼຸດນາຂອງອີຫຼ້າພອນເຮົາກະ ດຽວກັບລົງໄປ ຂຶ້ນມາລອບໜ້າກະຊິແວະຄຸຍກັນກັບລົດແທັກເຕີ ທີ່ເພິ່ນຊິໄປປັບໄຮ່ປັບນາ ໂທຖາມລຸງໜວດແລ້ວພີ່ນ້ອງ ມື້ຄືນນີ້ລຸງໜວດວ່າ ເຂົາເຈົ້າວ່າກວ້າງ 50 ຍາວ 100 ແມັດ ເຂົາເຈົ້າຢາກໄດ້ຢູ່ 25 ລ້ານວ່າຊັ້ນ ລຸງວ່າມັນຄ່ອນຂ້າງຊິລາຄາສູງ ແລ້ວກະເຂົາຕີເປັນລະເວນ ຄືມັນກວ້າງຫັ້ນນະພີ່ນ້ອງ ແລ້ວມັນກະຊິເສຍປຽບແດ່ຫັ້ນນະ ລຸງກໍເລີຍວ່າເຮົາຈ້າງເປັນຕອນເອົາເປັນໄດ້ວ່າ ເພາະວ່າຄັນສົມມຸດວ່າໄລ່ໜຶ່ງໄລ່ລະໝື່ນນີ້ກະ ມັນກະຊິໄດ້ຫຼາຍກວ່າເຮົາຈ້າງໃຫ້ເຂົາເຈົ້າຕີລວມເນາະ ກະຈຸດ 50 ຄູນ 100 ນີ້ກະ ມັນກະຊິໄດ້ຢູ່ປະມານເຮັກຕາເນາະພີ່ເນາະ ເຮັກຕາໜຶ່ງ ແຕ່ສົມມຸດວ່າເຮົາເອົາໄຮ່ໜຶ່ງຕໍ່ໄລ່ໜຶ່ງ ໄລ່ລະໝື່ນນີ້ກະ ມັນກະຊິໄດ້ຫຼາຍກວ່າກັນ ຄິດວ່ານະພີ່ນ້ອງເນາະ ເລີຍໃຫ້ລຸງໜວດຄຸຍເບິ່ງກ່ອນເນາະພີ່ເນາະ ວ່າເພິ່ນຊິລົງມືເຮັດແບບໃດ ເພາະວ່ານານ້ອງພອນກະ ມັນກະບໍ່ໄດ້ແມ່ນວ່າມັນພຽງຫັ້ນນະພີ່ນ້ອງ ມັນມີໝ່ອງຫຼຸບໝ່ອງໂກນ ເຮົາຊິປັບໃຫ້ໃຫຍ່ປານນັ້ນ ມັນກະຊິເປັນໄປໄດ້ຍາກຫັ້ນນະພີ່ນ້ອງເນາະ ກະເລີຍໃຫ້ລຸງໜວດລອງເບິ່ງກ່ອນ ເງິນທີ່ລຸງໜວດມີກະ 6 ລ້ານວ່າຊັ້ນວ່າ ຄັນວ່າເຂົາເຈົ້າມາເຮັດກ່ອນ 6 ລ້ານນະ ມັນຊິໄດ້ສ່ຳໃດຫັ້ນນະພີ່ນ້ອງເອີຍ ເຮົາກໍມາຈ້າງເປັນຕອນເປັນໄຮ່ເອົາເນາະ ມັນກໍຊິດີກວ່າໄປຈ້າງແບບນັ້ນຫັ້ນນະພີ່ນ້ອງເອີຍ ໃຫ້ພີ່ນ້ອງໃຈເຢັນໆ ໂຕນີ້ກໍເພາະວ່າຍັງບໍ່ສາຍດອກພີ່ນ້ອງເນາະ ເພາະວ່າມັນຍັງອີກດົນເພື່ອຊິລົງໄຮ່ລົງນາເນາະພີ່ເນາະ ເພາະວ່າຄືມັນຫົວປີຊີ້ກະ ເຂົາເຈົ້າເລີ່ມມີການມີງານເຮັດ ຫຼຸດສວນອ້ອຍສວນມັນ ເຂົາເຈົ້າກໍຊິເວົ້າລາຄາຄ່ອນຂ້າງຊິສູງແດ່ ຄັນຊ່ວງກາງໆປີ ຫຼືວ່າເມສາຫຍັງຊີ້ນະພີ່ນ້ອງ ມີນາເມສາກໍຊິຖືກລົງແດ່ ເພາະວ່າຄືຍົກຕົວຢ່າງ ລຸງໄປຈ້າງຫຼຸດເຮືອນນ້ອງມອນເນາະ 2 ລ້ານ 5 ເຄຍໄປຊື່ ແຕ່ວ່າໄປຈ້າງເຂົາເຈົ້າແປງ ພີ່ນ້ອງເອີຍ ເຮືອນສາວຄຳແມ່ຮ້າງລ້ຽງດ່ຽວ 2 ລ້ານ ໂອ້ຍ ບັກຢ່າງຄັກບັກຢ່າງງາມເລີຍ ຫຼຸດລົງດິນລອນຕອນຫຍ້າສູງໆ ກໍເອົາພຽງຕຳໝ່ຳເລີຍ ຄືເຂົາເຈົ້າມັນເລີ່ມເບິດງານແລ້ວ ເຂົາເຈົ້າກະເວົ້າຖືກລົງແລ້ວ ເຮົາກໍໄດ້ງານດີຂຶ້ນນະພີ່ນ້ອງເນາະ. ເອົາ ຈັ່ງໃດກະກາບສະບາຍດີເດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ລະຫວ່າງໃນ ແລະກະຕ່າງປະເທດ ພີ່ນ້ອງເອີຍ ທີ່ເຂົ້າມາຮັບມາຊົມຊ່ອງລຸງເຮີມ Channel ຄືເກົ່າຄືເດີມເນາະພີ່ນ້ອງເນາະ. ມື້ນີ້ກໍເປັນມື້ວັນສຸກ ວັນທີ 21 ເດືອນພຶສຈິກາເນາະພີ່ນ້ອງເນາະ ປີ 2025 ມີຂ່າວດີມາໃຫ້ທາງຄອບຄົວນ້ອງຈັນ ນ້ອງຫົວ ພີ່ນ້ອງເອີຍ. ຖືວ່າມີຂ່າວດີ ທາງບ່າວຈັນ ທາງພໍ່ບຸນສາລະວັນ ເພິ່ນແຈ້ງມາວ່າ ໂອ້ຍ ດີໃຈນຳນ້ອງຫຼາຍວ່າຊັ້ນວ່າ ເພິ່ນພາກັນຂຶ້ນໄປເບິ່ງໄປແຍງມາແລ້ວວ່າຊັ້ນ ແຕ່ວ່າໃຫ້ລໍລຸ້ນເອົາວ່າແມ່ນຫຍັງວ່າຊັ້ນວ່າເນາະພີ່ນ້ອງເນາະ. ໄປ ມີແຕ່ວ່າຊິເຂົ້າໄປພຸ້ນແຫຼະ ໂອ້ລົມນຳທີມງານກ່ອນພີ່ນ້ອງເນາະ. ໜາວໆ ຊິກະບໍ່ຢາກນອນຜູ້ດຽວປານໃດພີ່ນ້ອງເອີຍ ນອນນຳໝູ່ຫຼາຍຄົນກໍພໍໄດ້ບຽດໄດ້ພິງກັນແດ່ ມັນກໍຊິໄດ້ອຸ່ນຂຶ້ນເນາະພີ່ນ້ອງເນາະ. ໜາວແຮງພີ່ນ້ອງເນາະ. ເອົາ ຈັ່ງໃດກໍສູ້ໆ ພີ່ນ້ອງເອີຍ ໜ້າໜາວເຂົ້າມາ ດູແລສຸຂະພາບນຳແດ່ເດີ. ໂດຍ ມາຖ້າລຸ້ນນຳກັນເລີຍພີ່ນ້ອງເນາະ. ໂອ້ຍ ອັນນີ້ບໍ່ຂ່າວດີພີ່ນ້ອງເອີຍເນາະ. ໂອ້ ສະບາຍດີ. ໂດຍ ຄັນນີ້ເລີຍແມ່ນບໍ່ລະ? ຮະ? ລົດບໍ່ໄດ້. ເອົ້າ ບໍ່ແມ່ນລົດເຈົ້າບໍ່ຊັ້ນນະ? ບໍ່. ເອົ້າ ຄືວ່າຈັ່ງຊັ້ນເນາະ. ໂອ້ ໂດຍ ເອົ້າ ສະບາຍດີເດີພີ່ນ້ອງເດີ. ສະບາຍດີ. ນຶກວ່າຄັນນີ້ນະ ເຫັນນ້ອງຫົວນັ່ງນີ້ຢູ່. ອັນນີ້ກໍຕົວະລາວເທື່ອໜຶ່ງກໍໄດ້ຄັນນີ້. ອັນນີ້ລາວມາຕົວະລຸງອັນນີ້ເນາະ. ບັດນີ້ລາວມາຕົວະເຮົາບັດນີ້. ເອົາ ພີ່ນ້ອງເອີຍ ໄປເບິ່ງແລ້ວມັນເປັນຈັ່ງໃດນາງ? ຂຶ້ນລົດບໍ່ບຸນມື້ນັ້ນ ມັນມີຕົວະລາວເທື່ອໜຶ່ງ. ມັນມີຮອຍຂູດ ຮອຍລົ້ມ. ຄວັນຫັ້ນນະ. ໂດຍ ໂດຍ. ມັນຫຼາຍແລ້ວ. ເວົ້າງ່າຍວ່າມັນບໍ່ຜ່ານ. ກໍເລີຍຮ້ອງນ້ອງເພິ່ນກັນ. ຄັນນ້ອງວ່າ ບໍ່ບຸນຜິດພາດມານີ້ ບໍ່ບຸນກະ ແມ່ງ ແມ່ງຢູ່. ທະແມ່ງ ທະແມ່ງ. ມາແລ້ວ ມາແລ້ວ ມາແລ້ວ. ບໍ່ ຄືເກົ່າແທ້ ບໍ່ແມ່ນ. ເອົາ ລຸຍຂີ້ຕົມເລີຍ ລຸຍຂີ້ຕົມ. ເພາະຕອນເຂົ້າມາກໍໃໝ່ຢູ່ ມາຮອດບ້ານແກ້ງທອງນີ້ ລົດໃໝ່ປານໃດກໍບໍ່ເຫຼືອໄດ໋. ໂດຍ ສະບາຍດີພໍ່ຈັນເດີ. ໂດຍ ເອົ້າ ພີ່ນ້ອງເອີຍ ໜາວໆ ຊີ້ກະຢ່າເວົ້າຊັ້ນເວົ້າຊີ້ເດີ ມື້ແລງນີ້ຂໍນອນນຳແດ່ເດີ ຂໍເຊົ່າຫ້ອງນອນ ພໍໄດ້ພິງໄດ້ບຽດກັນແດ່ ມັນຈັ່ງໄດ້ອຸ່ນແດ່. ບໍ່ໄຫວເດ້ພີ່ນ້ອງເອີຍ. ເຮີ້ຍ ນ້ຳຕາຫາກະຍ້ອຍຊຶມບໍ່ນະ? ໄອ້ແມ່ນຫາກະແຫ້ງບໍ່? ມັກຄະລາອອກເບິດ. ບໍ່ໄດ້ທານະ ຂ້ອຍວ່າ. ໂດຍ. ໃສ ຄືບໍ່ເຫັນມາເລີຍບັດນີ້? ແມ່ນຢູ່ເນາະ ແມ່ນແລ້ວ ແມ່ນແລ້ວ. ຍ່າງໄປຫາກ່ອນເນາະ ເປັນຫຍັງ? ຕັກນ້ຳອັນໃນສະນີ້ເດີ ຂຶ້ນມາລ້າງກ່ອນ. ໂດຍ. ເຫັນບໍ່ ນ້ອງສອນເຮັດນະຕິ ຖູຈົນເດືອດ. ໂດຍ ສະບາຍດີ. ໂດຍ ສະບາຍດີເນາະ. ເອົ້າ ບໍ່ມີໃຜຮູ້ໄດ້ໃນທີມງານ. ມີແຕ່ເວົ້າບຸນກັບຂ້ອຍແຫຼະຮູ້. ຊິວ່າເຊີໄພເນາະ. ເນາະ. ເຊີໄພກໍເຊີໄພຂ້ອຍພ້ອມບໍ່? ແມ່ນ ບໍ່ເຊີໄພເບິດທີມງານເລີຍເນາະ. ຊ່າງເວົ້າແທ້ເນາະ ບ່າວຈັນເນາະ. ໂພດໂພ ກໍກະຊິບກັນແດ່ ເຫັນວ່າ ຂ້ອຍບອກຢູ່ເດ້ໃນຄລິບນຳເພື່ອນນ້ອງສອນວານນີ້ ວ່າ ພາກັນຍິນດີນຳນ້ອງສອນ ແລ້ວຈັ່ງລົງໄປຍິນດີນຳນ້ອງຫົວມື້ອື່ນວ່າ. ບໍ່ໄດ້ຍິນບໍ່? ກໍຄິດວ່າເວົ້າເລື່ອງນ້ຳເລື່ອງຫຍັງເນາະ. ໄປຊິຄິດວ່າຊິໄດ້ແຕ່ນີ້ ນ້ຳນະ ຕອນນີ້ນະ ບໍ່ຟ້າວປານໃດກໍໄດ້ເດີພີ່ນ້ອງເດີ ເພາະວ່າໜ້າໜາວມັນເຂົ້າມາແລ້ວ ມັນອາບແດ່ກໍໄດ້ ບໍ່ອາບກໍໄດ້ຫັ້ນນະ. ວ່າເນາະ. ກໍເລີຍບໍ່ຄ່ອຍຈຳເປັນປານໃດຊ່ວງນີ້ນະ ຄັນໜ້າຮ້ອນນະບໍ່ໄດ້ພີ່ນ້ອງເນາະ. ລາວບໍ່ກ້າເຂົ້າມາ ບໍ່ຈັກລາວເຫັນກ້ອງຫຼາຍ. ໂດຍ ຍັງເພິ່ນບໍ່ກ້າເຂົ້າມາ ຂ້ອຍວ່າ ກ້ອງຫຼາຍຊ້ຳ ລາວຊິວ່າ ໂອ້ຍ ບໍ່ໄດ້ດອກ ລາວຊິວ່າແຫຼະ ຢ້ານໄດ໋ ບໍ່ບຸນໄດ໋. ແມ່ນແລ້ວ ເມື່ອກີ້ນີ້ຂ້ອຍ ອັນ ມີກ້ອງໃສ່ລາວ ລາວກໍພົບແລ້ວວ່າຄົນຄ້າຂອງເຖື່ອນວ່າເນາະ. ຄືມັນບໍ່ຖືກກົດໝາຍເດ້ ເວົ້າງ່າຍກໍນີ້ ມີແຕ່ວ່າໃຫ້ນ້ອງແຫຼະໄປເອົາມາ ຄັນຈັ່ງໃດເພິ່ນກໍບໍ່ກ້າຂີ່ເຂົ້າມາຢູ່ແລ້ວ. ໃຫ້ເຮົາໄປຖ່າຍຫັ້ນກໍ ໂອ້ ບໍ່ຕິເພິ່ນຕິໂຕໄດ້ເຮີ້ຍ ເຮົາ ຂອງເຖື່ອນເນາະ. ໄປຊັ້ນໃຫ້ນ້ອງເພິ່ນ ບໍ່ບວນເອີ້ນນ້ອງເພິ່ນໄປເອົາ ຢ້ານວ່າເພິ່ນບໍ່ກ້າເຂົ້າມາ. ໂດຍ ບາງເທື່ອລົດ ເວົ້າບໍ່ໄດ້ເນາະ ວ່າຈັ່ນເນາະ ເຈົ້າໜ້າທີ່ເພິ່ນເບິ່ງໂລດ ເອົ້າ ຜົວເນາະ ພວກນີ້ນີ້ຕົວະຢູ່ແຖວເຊໂປນບໍ່ຈັກ ຜົວເນາະ ອຸກເດ້ພີ່ນ້ອງເອີຍ. ເຮົານະບໍ່ປານໃດດອກ ເຮົານະ. ແມ່ນ ແຕ່ວ່າລາວບໍ່ກ້າເຂົ້າມາ ລາວ ຮະ? ໂອ້ ມັນຄືເບິດສູ່ຄົນນະ ຄັນບໍ່ຄືກໍບໍ່ຄື ແຕ່ເວົ້າໄລ່ຜູ້ດຽວນະ. ມັນຊົງບໍ່ໄດ້ປານໃດ. ບໍ່ ມີແຕ່ວ່າປິດກ້ອງກ່ອນເທົ່ານັ້ນແຫຼະ ພີ່ນ້ອງ. ນີ້ເພິ່ນ ໂດຍ ແມ່ນຢູ່ແຫຼະ ແມ່ນຢູ່ແຫຼະ ແຕ່ວ່ານ້ອງບໍ່ກ້າເຂົ້າມາດອກ. ເອົາ ພີ່ນ້ອງເອີຍເນາະ ຄືຢູ່ທາງນີ້ນີ້ ສ່ວນຫຼາຍພີ່ນ້ອງເອີຍ ຊິຊື້ລົດຫວຽດເນາະພີ່ນ້ອງ ລົດທາງອັນນີ້ແຫຼະ ແຕ່ວ່າມັນແບບນີ້ ມັນລາຄາມັນສູງໂພດ ມັນໂຫດໂພດ ແລ້ວກໍມັນບໍ່ ຊິຊື້ແບບນີ້ໃຫ້ນ້ອງເພິ່ນນະ ມັນເປັນຈັກຮອນດ້າ. ໂດຍ ຈັກຮອນດ້າພີ່ນ້ອງເອີຍ. ຊື້ຖືກກົດໝາຍນີ້ກໍ 40,000 50,000 ພຸ້ນແຫຼະ. ໂອ້ຍ ບໍ່ໄດ້ເດ້ ບໍ່ຈັນເດ້ 40,000 50,000. 50,000 50,000 ປາຍເນາະ 50,000 55,000 ຖາມເບິ່ງມື້ນີ້. ແຕ່ບໍ່ແມ່ນລຸ້ນນີ້ບໍ່? ບໍ່ ອັນລຸ້ນອັນ ອໍ ລຸ້ນນັ້ນບໍ່? ຊິຊື້ໃຫ້ນ້ອງເພິ່ນ. ອໍ ໂດຍ ໂດຍ ແມ່ນໆໆ ປະມານ 53,000 ແມ່ນ ປະມານນັ້ນແຫຼະພີ່ນ້ອງເອີຍ ຄັນມືແລກເລີຍ ຄັນມື 25,000 ໝື່ນປາຍເນາະ. ບໍ່ຮອດ ປະມານ 23,000 20,000 ກວ່າ. 23,000. ເອົາ ໂດຍ ປະຢັດງົບອີກ ແລ້ວກໍ ກັບອີກຢ່າງ ບ້ານເຂດນີ້ເພິ່ນຂີ່ກັນ ໂດຍ ທົ່ວບ້ານພີ່ນ້ອງເອີຍ. ແມ່ນ ປົກກະຕິເລີຍແຫຼະ ເພາະວ່າມັນໃກ້ຊາຍແດນເນາະ. ໂດຍ ເພິ່ນກໍໃຫ້ສິດພິເສດໜ້ອຍໜຶ່ງ. ເວົ້າງ່າຍກໍຄືບໍ່ມີແຕ່ເຮືອນເຮົາຜູ້ດຽວ ກໍມີເບິດບ້ານເບິດເມືອງຫັ້ນແຫຼະ ເວົ້າງ່າຍຊະ ໃຜໆກໍຂີ່ກັນ. ພໍໃຊ້ ພໍໄດ້ເນາະ ພໍໄດ້ໃຊ້ ຄົວເຮືອນ. ໂດຍ ໄປຕະຫຼາດຕະລີພີ່ນ້ອງເອີຍ ມັນກະເດີນທາງສະດວກສະບາຍແດ່ ໄຄກວ່າຍ່າງໄປຢູ່ໄດ໋ເຮີ້ຍ ວ່າຊິໄປຫັ້ນໄປນີ້ກະແລ່ນໄປຢືມແຕ່ລົດພີ່ນ້ອງເນາະ ບໍ່ຈັນເນາະ. ບາງເທື່ອບັດໄປບັດຈັງຫວະບໍ່ມີເງິນເຕີມນ້ຳມັນ ບັດມາຄືນເພິ່ນບັດນ້ຳມັນບົກ ບັດມັນຢາກຂະມິ້ນຂະມິ້ນກັນຢູ່ເດ້ ລົດເພິ່ນເດ້ພີ່ນ້ອງເອີຍ ບໍ່ຄືລົດເຮົາ. ມັນກະ ຢືມເພິ່ນກະອາຍເພິ່ນແລ້ວ. ໂດຍ ດີແລ້ວລະທີ່ນ້ອງເພິ່ນມີໃຊ້ ດີໃຈນຳນ້ອງເພິ່ນເນາະ. ໂດຍ ລຸ້ນເບິ່ງວ່າຊິຜ່ານບໍ່ຄັນນີ້. ໂດຍ ເພິ່ນໃຫ້ເລືອກຢູ່ ເພາະວ່າມັນບໍ່ຜ່ານກະປ່ຽນໃໝ່ເພິ່ນວ່າ. ທາງເຮົາຊື້ຕະຫຼອດ ຕັ້ງແຕ່ນ້ອງແຊນ້ອງນັ້ນມາພຸ້ນ ເປັນເຈົ້ານີ້ເບິດເນາະ ນ້ອງແຊ ນ້ອງນ້ຳ ນ້ອງ ໂດຍ ຫຼາຍຄົນພີ່ນ້ອງເອີຍ ຢູ່ພຽງນີ້ມີແຕ່ຊື້ແບບນີ້ຢ່າງນີ້ແຫຼະ ເພາະມັນກໍຄືເຮົາຮູ້ກັນຫັ້ນແຫຼະເນາະ. ວຸດ ບໍ່ໄດ້ຢາກໄດ້ນຳໝູ່ບໍ່ນາງ? ຄືນັ່ງເຊເວຢູ່ແທ້ ບໍ່ໜາວບໍ່ເຮີ້ຍ? ໂດຍ ສະບາຍດີເດີ. ເປັນຈັ່ງໃດເຖົ້າພໍ່ ດີຂຶ້ນແລ້ວບໍ່? ໂດຍ. ລາວລຸກໄດ້ຍ່າງໄດ້ລະ? ໂດຍ. ເລື່ອງລາວອັນມຶນຕີນມຶນມືໄດ້ຊັ້ນນະ? ຍັງແຕ່ມຶນ. ຍັງແຕ່ມຶນ ມຶນແຕ່ມື. ໂດຍ. ລາວກິນຢາຢູ່ບໍ່? ບໍ່ໄດ້ກິນ. ໂດຍ. ຕົ້ມນ້ຳຮ້ອນກິນລ້າໆນີ້. ໂດຍ ໂດຍ. ເປັນຈັ່ງໃດ ເຂົາເຈົ້າວ່າແນວໃດ? ໂອ້ ກັບມາພີ້ມັນກະອັນນັ້ນຄືເກົ່າ ຄືເກົ່າ. ບໍ່ ລາວກະຈັ່ງໃດນະ ບາງເທື່ອລາວອາດຊິມີລົດໄຖລົດຫຍັງແກ່ເຂົ້າມາກໍມີ. ລາວວ່າໃຫ້ອອກໄປເບິ່ງຢູ່ພຸ້ນບໍ່ ລາວບອກ ຫຼືວ່າລາວຊິ ລາວອອກໄປກ່ອນລະ ໝູ່ລາວບອກວ່າ ເຈົ້າຄືບໍ່ອອກໄປເບິ່ງຢູ່ພຸ້ນ. ກັບໄປກັບມາອີກເນາະ. ໃຫ້ອ້າຍບຸນ. ຢູ່ເຮືອນລາວຢູ່ໃສ? ເອົາລົດໃຫຍ່ບໍ່? ເອົາລົດໃຫຍ່ໄປຮັບເອົາບໍ່? ແກ່ມາກໍໄດ້ ມັນຊິຕົກເນາະ. ໃຫ້ອ້າຍບຸນຂັບລາວກ່ອນ. ຖາມເອົາດູເນາະ ລົດແລ່ນໄປເນາະ. ໂອ້ ຍິ້ມ ຍິ້ມເປີຍໆຢູ່ເນາະ. ເພາະວ່າໄປຂີ່ມາໄວ້ບາດ ລົດເປື້ອນລາວວ່າ ລາວບໍ່ກ້າໃຫ້ເອົາອອກກ້ອງລາວວ່າ. ໂດຍ. ລົດລາວເປື້ອນເດ້. ລົດຂ້ອຍຢູ່ອັນວ່າເຮືອນເອື້ອຍລົມດີນະ ເບິ່ງແທບຈະບໍ່ເປັນນະດຽວນີ້. ສີຈັ່ງວ່າຈັກເປັນສີຫຍັງດຽວນີ້ນະ. ສີຂີ້ຕົມຢ່າງດຽວ. ແດງຈຶ່ງເຄິ່ງຢູ່ນີ້. ໂດຍ ເນາະ ເຂົ້າມາ ນີ້ ໜາວພີ່ນ້ອງເອີຍ ອາກາດກະຈັ່ງຊີ້ແຫຼະ. ແຕ່ຂີ້ດິນເພິ່ນເອົາມາໃສ່ນັ້ນຍັງບໍ່ໄຖຈັກເທື່ອເນາະ. ບໍ່ໄດ້ໄຖໃດ. ເຂົາມາຖອກອີກ ເຂົາເຈົ້າຈຶ່ງເອົາລົດມາ. ເຂົາເຈົ້າມາຖອກຕະລຸກອັນນີ້ ຕໍ່ໆໄປແລ້ວຍັງມາອັນນີ້ເນາະນາງ. ເພິ່ນຖອກຢູ່ພີ້ກ່ອນເນາະ ມັນມາບໍ່ໄດ້. ມັນຕິດກ່ອນເນາະ ຕິດກ່ອນ. ແຕ່ຫັ້ນຍັງບຶງກະຕ່າຍ. ເຢັນແລ້ວມັນສະແງດ ສະແງດ ສະແງດ ສະແງດລຶ ສະແງດລຶ ສະແງດລຶນີ້ຄືໜາວຫຼາຍແມ່ນບໍ່? ເອີ ໄປເບິ່ງຢູ່ພຸ້ນ ຖືກໃຈແລ້ວຂີ່ເຂົ້າມາເລີຍ. ບໍ່ໄດ້ ມັນຕ້ອງຈ່າຍເງິນເພິ່ນກ່ອນນະ ຈັ່ງຂີ່ເຂົ້າມາເນາະ ເນາະ. ຈ່າຍແລ້ວບໍ່? ຍັງ ຍັງ ລົດ ມັດຈຳໄວ້ 500,000 ນັ້ນແຫຼະ. ໂດຍ ເອົາ ລົດຍັງບໍ່ທັນໄດ້ເຫັນໜ້າ ບັດຊິມາຈ່າຍເງິນກ່ອນ ມັນກໍບໍ່ວ່າ ເສຍປຽບເດ້ເນາະ. ໂດຍ ເສຍປຽບໃດ໋ ບາງເທື່ອໝູ່ເອົາລົດແບບໃດມາໃຫ້ເຮົາກໍບໍ່ໄດ້ເດ້. ລົມພີ່ນ້ອງເອີຍ ໜາວແຮງ ໜາວແຮງ. ແລ້ວນີ້ ພໍດີແລ້ວແຫຼະເນາະ ມື້ນີ້ຄືຈະບໍ່ທັນມື້ນີ້ເນາະ ໜາວໆນີ້ກິນໝູກະທະບໍ່? ມາລອງລົດຄັນໃໝ່ເນາະ ຫຼືວ່າມື້ອື່ນບໍ່? ກິນໝູກະທະອີກບໍ່? ໄປແມ້ ແລ່ນໄປແມ້ ຄັນໄປ ລົດບໍ່ທັນມາ ໄປຊື້ໝູກະທະມາກ່ອນ. ລົດເລັວເບິ່ງກ່ອນແລ້ວເນາະ ເບິ່ງລົດນຳກັນກ່ອນ ຫຼາຍຫູຫຼາຍຕາເບິ່ງໃສ່ກັນ. ໂດຍ ຈັກໜ້ອຍລະໄປ ນ້ອງງົວຊິບໍ່ໄດ້ລົດອີກ ຄົນຈ່າຍເງິນຢູ່ນີ້ ເວົ້າເລື່ອງໝູກະທະ ຂ້ອຍຢາກໄດ້ ຂ້ອຍໜາວ. ໂດຍ ອໍ ໂທ້ ແຕ່ວ່າກິນຊ່ວງແລງໆນະ ບໍ່ບຸນ ມັນຈັ່ງຄັກໃດ໋ ກິນຊ່ວງແລງໆ ໄລ່ລົດມາກ່ອນ ຊັ້ນນະ ໄລ່ລົດມາກ່ອນນີ້ ແລ່ນອອກໄປຊື້ອັນວ່າຮ້ານຈຸ່ມປານະ ບໍ່ບຸນເດ້. ຄັກປານຫຍັງ ໂດຍ ໂອ້ຍ ແຊບ ເຈົ້ານັ້ນ ຂ້ອຍຍອມຮັບນ້ຳจิ้ມນີ້ ໂອ້ ພີ່ນ້ອງເອີຍ. ຊ່ວງແລງເນາະ. ໂດຍ ຊ່ວງແລງໆ ໂດຍ ບໍ່ແມ່ນຫຍັງ ຂ້ອຍກໍຊິອົດເຂົ້າແຕ່ເຊົ້າຮອດມື້ແລງເລີຍ. ລ້າງທ້ອງບໍ່? ລ້າງທ້ອງ ບັດຊື້ມາບັດສອງຊຸດບາດທີນີ້. ບໍ່ພໍອັນຢອດຕາໃຊ່ໄໝ? ບໍ່ ມີງົບຢູ່ລ້ານໜຶ່ງ. ໂອ້ ຫຼາຍຢູ່ຊັ້ນນະ ໂອ້ຍ ພີ່ນ້ອງເອີຍ ຂ້ອຍບໍ່ກິນເຂົ້າກ່ອນມື້ນີ້ນະ. ມີງົບລ້ານໜຶ່ງ ພໍກ່ອນນີ້ ລ້ານໜຶ່ງ. ໂດຍ ໂດຍ ທີມງານນຳເດີ ຮວມກິນຮວມແລ້ວ. ໄດ້ ໄດ້ ໂອ້ຍ ໃສ່ເສຍດາຍເດ້ ບ່າວໄລລາວຊິເມືອແລ້ວເດ້ ລາວຊິໄປແລ້ວ ລາວອອກແລ້ວ ມື້ກີ້ນີ້ບໍ່ມາແລ້ວເນາະ. ເມືອແລ້ວ. ບໍ່ ລາວວ່າຊິໄປລ້າງລົດລ້າງລາງແລ້ວກໍບໍ່ເຂົ້າມາແລ້ວລາວວ່າ. ຕັດໄປແລ້ວຕົວນີ້. ໂດຍ. ຂ້ອຍກໍຊິບໍ່ຟ້າວລ້າງແລ້ວ. ຖ້າລ້າງລົດໃໝ່ເນາະ. ຖ້າລ້າງລົດໃໝ່. ຖ້າລ້າງລົດໃໝ່ເນາະ ເອີ ໄຄຢູ່ຊະ ຮະ ບໍ່ໄດ້ເດ້ ບໍ່ໄດ້. ເອົາຕົວໃຫຍ່ນີ້ ຕົວຫຼັງ ມັນຍາວ. ໂອ້ ຊິເອົາຫຍັງລ້າງລົດບາດນີ້ເນາະ. ເອີ ຫາມາແມ່. ນ້ຳກໍບໍ່ ນ້ອງ ນ້ຳກອກ ນ້ຳບາດານເຮົາມີບໍ່ວ່າ. ແລະຢູ່ລົງ ມື້ວານນ້ອງສອນໄກ່ຈັກໂຕນະ ມື້ວານນີ້ນະ? ສອງໂຕ. ສອງໂຕ ໂອ້. ມີໜູຈະເອົາເພີ່ມເດ້ເນາະ. ໜູ ສາມໂຕ ໜູສາມໂຕ ໂດຍ. ໄກ່ສອງ. ອັນນີ້ເປັນຫຍັງເດ້ບາດນີ້? ອັນນີ້ນີ້ໝູຂ້ອຍວ່າ. ໝູບໍ່? ແມ່ນ ໄກ່ສີ່ ໝູໂຕໜຶ່ງ ໄກ່ສີ່ ໝູສາມກໍໄດ້. ໄກ່ອັນບໍ່ລາຍຊື່ວ່າຫັ້ນບໍ່? ຮະ? ໄຂ່ເບິດແລ້ວ. ໃຫ້ມັນແຜ່ແດ່ ເຫັນວ່າກັນເນາະ. ໂດຍ. ໄຂ່ແມ່ນບໍ່? ກໍຄືລຸງໜວດຊື້ໄປເຮືອນ ອັນວ່ານ້ອງພອນ ອັນນ້ອງກຶຫະ ໄຂ່ມາເປັນ 10 ກວ່າຊຸດແຫຼະ ບໍ່ມີລູກຈັກໂຕ. ກິນເບິດ. ຮະ? ກິນເບິດ. ລູກຫຼານເຮົາຍັງນ້ອຍ ໄປຈັກລອຍເຂົ້າໄປ ຕົ້ມມື້ລະໜ່ວຍສອງໜ່ວຍກໍເບິດແລ້ວເນາະ. ອັນນີ້ເດ້ ມັນມີແລ້ວບໍ່ໄຂ່ນະ? ມີແລ້ວ. ມີແລ້ວບໍ່? ແມ່ນ ມັນໄຂ່ຕົວກ່ອນຫັ້ນມັນປະ ແລ້ວກໍໄຂ່ໃໝ່. ໄຂ່ໃໝ່ອີກ. ຄືມັນຝົນຕົກຮຳເດ້ ຝົນຕົກຮຳມັນບໍ່ເບາະຢູ່ແລ້ວ. ໂດຍ. ເອົາ ພີ່ນ້ອງເອີຍ ຄັນວ່າຖ່າຍໄປຫຼາຍກວ່ານີ້ກໍ ພີ່ນ້ອງ FC ກໍຊິວ່າ ໂອ້ຍ ຄລິບຍາວໂພດ ບໍ່ເປັນຕາເບິ່ງປານໃດ. ເອົາປະມານ 16 17 ນີ້ ປະມານນີ້ແຫຼະ ພໍດີງາມເລີຍ. ເອົາ ສະນາງເອີຍ ສະບາຍດີເດີ ສະຫຼາເດີ. ໂດຍ ສະບາຍດີ. ລໍລຸ້ນລົດກໍຄືຊິບໍ່ທັນໄດ້ມາດອກ ພີ່ນ້ອງເອີຍ. ໂດຍ ເພື່ອເພິ່ນໄປລ້າງໄປຫຍັງມາເນາະ ເພື່ອຊິມາຮອດພີ້ອີກເນາະ ພີ່ນ້ອງເນາະ. ຖ້າເບິ່ງຄລິບໜ້າ ພີ່ນ້ອງ ຕິດຕາມເບິ່ງນຳກັນ EP ທີ່ຕໍ່ໄປ ພີ່ນ້ອງເອີຍ. ສຳລັບຄລິບນີ້ກໍຂອບບຸນຂອບຄຸນຫຼາຍໆ ຢູ່ດີມີແຮງເນາະ ພີ່ນ້ອງ ຢ່າເຈັບຢ່າຈົນເດີ ພີ່ນ້ອງເດີ ສຸຂະພາບພະນາໄມແຂງແຮງເນາະ ພີ່ນ້ອງເນາະ. ຂອບບຸນຂອບຄຸນຫຼາຍໆ FC ຜູ້ໃຫຍ່ໃຈດີທີ່ເຂົ້າມາຂັບມາເຄື່ອນ ໃຫ້ທາງທີມງານໄດ້ເຮັດວຽກເຮັດງານ. ຖ້າບໍ່ມີພີ່ມີນ້ອງມາເບິ່ງມາຊົມ ເຂົ້າມາໃຫ້ເປັນສະພານບຸນໃຫ້ນີ້ກະ ໂອ້ຍ ພີ່ນ້ອງເອີຍ ທີມງານເຮົາກະຊິກ້າວຂາໄປໃສມາໃສກະລຳບາກເນາະ ພີ່ນ້ອງເນາະ ເພາະວ່າເດີນທາງຊຸມື້ນີ້ຄ່າໃຊ້ຈ່າຍສູງຫຼາຍ ພີ່ນ້ອງເອີຍ. ຂອບບຸນຂອບຄຸນຫຼາຍໆ ທີ່ມາເປັນກຳລັງແຮງໃຈ ຢູ່ນຳກັນມາຫຼາຍປີແລ້ວເນາະ ພີ່ນ້ອງເນາະ. ສຳລັບຄລິບນີ້ໄປເດີ ພີ່ນ້ອງເດີ ຢູ່ດີມີແຮງ ຢ່າເຈັບຢ່າຈົນ ລ່ຳໆລວຍໆ ສຸຂະພາບແຂງແຮງ ພີ່ນ້ອງ. ບາຍບາຍ ສະບາຍດີ.